ຍາມແລງ ແລງ ມີທັງ ຮະ ແລງແລ້ວ ແລງແລ້ວເນາະ ຊ່ຳນີ້ ບ່າຍ 2 ບ່າຍ 3 ແລ້ວຊ່ຳນີ້. ຄ່ຳໄວແທ້ເຫັນບໍ່? ຫາກະຕື່ນ ໄດ້ນອນອີກແລ້ວບໍ່ຢູ່? ເຈົ້າເຮັດຫຍັງແດ່ແລ້ວ ຄືວ່າຄ່ຳໄວ? ມື້ເຊົ້ານີ້ກໍຫຼາຍຢ່າງຢູ່ ແຕ່ວ່າມານີ້ມັນ ມານີ້ແລ້ວນີ້ ຫາກະ ເຮັດຫຍັງແດ່ແລ້ວ ຢືນໃຫ້ກຳລັງໃຈນ້ອງເພິ່ນນີ້ ເນາະ ໄດ້ນີ້ກໍພໍໄດ້ ໃຫ້ມີແຮງຫັ້ນແຫຼະ. ໃກ້ແລ້ວບໍ່ຊັ້ນ ນ້ອງໂອຍ ໃກ້ແລ້ວບໍ່? ໃກ້ແລ້ວ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ ຊິແລ້ວແລ້ວວ່າຊັ້ນ ເນາະ. ບໍ່ ຈົ່ງໄວ້ຖ້າ ຫັ້ນນະ ຂ້ອຍວ່າຄ່ຳນີ້ຕ້ອງມາ ຄ່ຳນີ້ຕ້ອງມີແລ້ວ ມັນຍັງແດດຢູ່ເດ້ ບ່າວສາລີ. ຮະ ໂອ້ຍ ບໍ່ຍາກນີ້ ວ່າບໍ່ ມີແນວກັນແດດມາໃຫ້ເຈົ້າໃສ່ໂລດນີ້. ມັນຍັງບໍ່ໄດ້ ນີ້ໆ ມັນຊ່ອຍໄດ້ບໍ່ນີ້ນະ? ຮົ່ມໄດ້ ເຈົ້າໃສ່ເບິ່ງໂລດຫາ ກຶບເຂົ້າໄປນະ. ໂອ້ຍເນາະ ໃສ່ແລ້ວກໍຮົ່ມຢູ່. ເຫັນບໍ່? ຮູ້ສຶກວ່າໃສ່ແລ້ວມັນບໍ່ເມື່ອຍບໍ່ບັດນີ້? ບໍ່ເມື່ອຍ ມັນຮົ່ມ ມັນບໍ່ໄດ້ມີແດດເດ້. ກໍແລ້ວເຈົ້າຈະໄປຖອດອອກເດ້. ເນາະ ຖອດແດດຈ້າ ແດດເນາະ ນະເນາະ ຄັກຢູ່. ເອົາໄວ້ ໄປໃຫ້ເຈົ້າໃສ່. ໃຫ້ຂ້ອຍໃສ່ບໍ່? ໃຫ້ຂ້ອຍຂຸດຈັ່ງຮົ່ມ ບັດນີ້. ເຮີ້ຍ ຄືງຽບແທ້ມື້ນີ້ ທາງນ້ອງອັນ ໄປແລ້ວ ແຕ່ເພິ່ນໄປທາງໃດ? ໄປຫາໝໍ. ຢູ່ສະຫວັນບໍ່? ແມ່ນ ໄປສະຫວັນ. ນີ້ນ້ອງເພິ່ນເວົ້າຢູ່ວ່ານີ້ ກວດຢູ່ສະຫວັນນະເຂດ. ອໍ ຄືໄດ້ຍິນຕັ້ງແຕ່ເພິ່ນເວົ້າມື້ວານນີ້. ແມ່ນ. ກວດເບິ່ງຫຍັງ? ກວດອັນຫາລາວ ນີ້ບໍ່? ແມ່ນໆ ເປັນເດັກຫັ້ນແຫຼະ. ຖ້າວ່າມັນເບິ່ງອາການວ່າມັນເປັນຈອດກັນດີແລ້ວບໍ່ ກະດູກຫັ້ນນະ ເພິ່ນເບິ່ງຜູ້ ກໍມີທັງພໍ່ແມ່ພີ່ນ້ອງ FC ເພິ່ນກໍວ່າ ຜູ້ເພິ່ນເຄີຍເປັນເດ້ ເພິ່ນແນະນຳ ເພິ່ນເຂົ້າມາວ່າ ຖ້າວ່າເປັນຕາເອົາອອກໄດ້ກໍເອົາອອກເລີຍວ່າຊັ້ນ. ຖ້າວ່າປະໄວ້ດົນນີ້ມັນຊິ ໂອ້ ນ້ອງມັນ ຂຶ້ນ ໄງ່ເອົາໂລດນີ້ ໄງ່ເອົາ ໄງ່ເອົາເລີຍນີ້. ເປັນນ້ຳພຸ້ນຂຸດແນ່ນະ. ໂອ້ ດິນໂພນນີ້ຍັງບໍ່ວິດຢູ່ ດິນໂພນນີ້. ເບິ່ງແຕ່ກີ້ຈະວ່າ ຕອນເພິ່ນຖາງອອກຈະວ່າເປັນຫົວໂພນໃຫຍ່ດີຈັກບໍ່ເນາະ. ໂພນ ໂພນເບິດແລ້ວແຖວນັ້ນນີ້. ໂພນນີ້ ຂ້ອຍວ່າຈະເປັນໂພນປວກນະ. ໂອ້ ແຕ່ກີ້ ໂອ້ຍ ຫາກັນມາແຕ່ອັນນັ້ນບໍ່? ບ້ານສັງແກ້ວບໍ່? ແມ່ນ ມາແຕ່ບ້ານສັງແກ້ວພຸ້ນນະ. ວ່າໄດ້ຄຳຕອບ ໄດ້ຄຳຕອບວິດມື້ວັນເສົາ. ມື້ນີ້ວັນຫຍັງມື້ນີ້? ມື້ນີ້ມື້ວັນພຸດ ພຸດ ພະຫັດ ສຸກ ເສົາ ວິດມື້ວັນເສົາ. ອີກ 3-4 ມື້ນະ. ເຂດໃດນີ້? ນານີ້ ຄຳບອນບໍ່? ຄຳບອນແມ່ນ. ນີ້ວ່າມັນເປັນຕາແບບວ່າວິວຄັກຢູ່ບໍ່ວະ? ເຈົ້າເຮັດຫຍັງ? ເດ້ ຖາມມັນ ຖາມວ່າຈະໄດ້ ໄປບໍ່? ບໍ່ເລີຍ ແລ້ວວ່ານ້ຳຄຳເນາະ. ມີນ້ຳຄຳ ຂ້ອຍຊິວ່າຊິ ເອົາມາເບິ່ງດູ ມັນເປັນຈັ່ງໃດ? ເອົ້າ ມັນເປັນບ່ອນທີ່ວ່າລຶກລັບ ເປັນອາຖັນ. ເອົ້າ ອີ່ຫຼີ ແຕ່ຂ້ອຍມາເຂົ້າໂຮງຮຽນ ແຕ່ກີ້ນະ ແຕ່ກີ້ ແຕ່ຂ້ອຍມາເຂົ້າໂຮງຮຽນ ມ.1 ດຽວນີ້ ໂອ້ຍ ຄູອາຈານບໍ່ໃຫ້ໄປນະ. ໄດ້ເປັນຫຍັງດຽວນີ້? ບໍ່ ຕອນນັ້ນຂ້ອຍບໍ່ກ້າລົງໄປຜູ້ດຽວ ແຕ່ກີ້ເນາະ. ມັນເປັນແບບນັ້ນ ມັນເປັນປ່າບໍ່? ທີນີ້ສາມພວກເຮົາກັນ ພີ່ນ້ອງເອີຍເນາະ. ເປີດຄລິບເປີດພາບມາກໍຢູ່ທີ່ບ້ານທີ່ເຮືອນນ້ອງກະແຕເພິ່ນຄືເກົ່າ ພີ່ນ້ອງເອີຍ. ມາ ນ້ອງກະແຕ ນ້ອງກະແຕ ມາຮອດ ແຕ່ວ່າມັນກະຮອກເນາະ ແຕ່ວ່າມັນກະຮອກ. ສະບາຍດີພີ່ນ້ອງ ເດີ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີເນາະ. ຍາມແລງ ມີທັງ ຮະ ແລງແລ້ວ ແລງແລ້ວເນາະ ຊ່ຳນີ້ ບ່າຍ 2 ບ່າຍ 3 ແລ້ວຊ່ຳນີ້. ຄ່ຳໄວແທ້ເຫັນບໍ່? ຫາກະຕື່ນ ໄດ້ນອນອີກແລ້ວບໍ່ຢູ່? ເຈົ້າເຮັດຫຍັງແດ່ແລ້ວ ຄືວ່າຄ່ຳໄວ? ມື້ເຊົ້ານີ້ກໍຫຼາຍຢ່າງຢູ່ ແຕ່ວ່າມານີ້ມັນ ມານີ້ແລ້ວນີ້ ຫາກະ ເຮັດຫຍັງແດ່ແລ້ວ ຢືນໃຫ້ກຳລັງໃຈນ້ອງເພິ່ນນີ້ ເນາະ ໄດ້ນີ້ກໍພໍໄດ້ ໃຫ້ມີແຮງຫັ້ນແຫຼະ. ໃກ້ແລ້ວບໍ່ຊັ້ນ ນ້ອງໂອຍ ໃກ້ແລ້ວບໍ່? ໃກ້ແລ້ວ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ ຊິແລ້ວແລ້ວວ່າຊັ້ນ ເນາະ. ບໍ່ ຈົ່ງໄວ້ຖ້າ ຫັ້ນນະ ຂ້ອຍວ່າຄ່ຳນີ້ຕ້ອງມາ ຄ່ຳນີ້ຕ້ອງມີແລ້ວ ມັນຍັງແດດຢູ່ເດ້ ບ່າວສາລີ. ຮະ ໂອ້ຍ ບໍ່ຍາກນີ້ ວ່າບໍ່ ມີແນວກັນແດດມາໃຫ້ເຈົ້າໃສ່ໂລດນີ້. ມັນຍັງບໍ່ໄດ້ ນີ້ ມັນຊ່ອຍໄດ້ບໍ່ນີ້ນະ? ຮົ່ມໄດ້ ເຈົ້າໃສ່ເບິ່ງໂລດຫາ ກຶບເຂົ້າໄປນະ. ໂອ້ຍເນາະ ໃສ່ແລ້ວກໍຮົ່ມຢູ່. ເຫັນບໍ່? ຮູ້ສຶກວ່າໃສ່ແລ້ວມັນບໍ່ເມື່ອຍບໍ່ບັດນີ້? ບໍ່ເມື່ອຍ ມັນຮົ່ມ ມັນບໍ່ໄດ້ມີແດດເດ້. ກໍແລ້ວເຈົ້າຈະໄປຖອດອອກເດ້. ເນາະ ຖອດແດດຈ້າ ແດດເນາະ ນະເນາະ ຄັກຢູ່. ເອົາໄວ້ ໄປໃຫ້ເຈົ້າໃສ່. ໃຫ້ຂ້ອຍໃສ່ບໍ່? ໃຫ້ຂ້ອຍຂຸດຈັ່ງຮົ່ມ ບັດນີ້. ເຮີ້ຍ ຄືງຽບແທ້ມື້ນີ້ ທາງນ້ອງອັນ ໄປແລ້ວ ແຕ່ເພິ່ນໄປທາງໃດ? ໄປຫາໝໍ. ຢູ່ສະຫວັນບໍ່? ແມ່ນ ໄປສະຫວັນ. ນີ້ນ້ອງເພິ່ນເວົ້າຢູ່ວ່ານີ້ວ່າກວດຢູ່ສະຫວັນນະເຂດ. ອໍ ຄືໄດ້ຍິນຕັ້ງແຕ່ເພິ່ນເວົ້າມື້ວານນີ້. ແມ່ນ. ກວດເບິ່ງຫຍັງ? ກວດອັນຫາລາວ ຂາ ແມ່ນໆ ທີ່ວ່າເປັນເຫຼັກຫັ້ນແຫຼະ. ຖ້າວ່າມັນເບິ່ງອາການວ່າມັນເປັນຈອດກັນດີແລ້ວບໍ່ ກະດູກຫັ້ນນະ ເພິ່ນເບິ່ງຜູ້ ກໍມີທັງພໍ່ແມ່ພີ່ນ້ອງ FC ເພິ່ນກໍວ່າ ຜູ້ເພິ່ນເຄີຍເປັນເດ້ ເພິ່ນແນະນຳ ເພິ່ນເຂົ້າມາວ່າ ຖ້າວ່າເປັນຕາເອົາອອກໄດ້ກໍເອົາອອກເລີຍວ່າຊັ້ນ. ຖ້າວ່າປະໄວ້ດົນນີ້ມັນຊິຫຸ້ມໆຕິດກັບຊີ້ນນະ. ແມ່ນ ມັນຊິເອົາອອກຍາກ ມັນຊິເຈັບກວ່າເກົ່ານະ ພີ່ນ້ອງເອີຍ. ກໍເພິ່ນກໍ ຄືຮູ້ແຫຼະເນາະ ເພິ່ນແນະນຳ ຄັນວ່າ ພີ່ນ້ອງເອີຍເນາະ. ບັນຫາກໍຄືເລື່ອງງົບ. ແມ່ນ. ຄັນວ່າຊິເອົາອອກກໍໄດ້. ອັນຄຸບຈັກບໍ່ນີ້? ລັງຄຸບ ອັນນີ້ບໍ່ໄປຫາກິນນະ? ແນວຕັກຫອຍ ແນວຕັກຫອຍ. ໄປຊະພີ່ນ້ອງເອີຍເນາະ ດຽວຊິໄປເບິ່ງກັນ. ໄປ ພາໄປເບິ່ງ ພາອັນທາງພໍ່ແມ່ພີ່ນ້ອງ FC ເພິ່ນໄປເບິ່ງກ່ອນ ເປັນຈັ່ງໃດຫັ້ນນະ. ທາງບ່າວຈິດກັບບ່າວສາລີເພິ່ນມາກ່ອນ. ມາກ່ອນ ມາກ່ອນ ໄດ້ຄຸບກ່ອນ. ພໍດີກັບທາງບ່າວຄຳຫາກະເຮັດວຽກກັນແລ້ວນຳເຮືອນ. ຫາກະ ໄດ້ແລ້ວບໍ່ ອັນແມັດປາຍ ບ່າວຈິດ? ໄດ້ແລ້ວ. ບ່າວສາລີຍັງຈົ່ງໄວ້ໃຫ້ຢູ່ເນາະ ບ່າວສາລີກະເນາະ. ແມ່ນຢູ່. ຂ້ອຍແພງເຈົ້າ ຂ້ອຍຈົ່ງໄວ້ໃຫ້ເຈົ້າ. ໂອ້ຍ ເອົາແພງ ຂ້ອຍບໍ່ໄດ້ຈົ່ງເລີຍ ຫັ້ນນະເນາະ. ນີ້ນັ່ງຢູ່ຮົ່ມພີ້ນ້ອງ ລົງນັ່ງຢູ່ຕາລ່າງພຸ້ນ ມັນຍັງບໍ່ແດດ. ລົງນັ່ງດິນຢູ່ລ່າງເຮົາ. ແຕ່ເກົ່າຖ້ວມຫົວບໍ່ແຕ່ເກົ່າ? ເຈົ້າຂຸດຊ່ຳໃດແຕ່ເກົ່າ? ບໍ່ຖ້ວມດອກຫົວ. ບໍ່ຖ້ວມບໍ່? ສູງ 100 ປາຍແລ້ວ. ບໍ່? 100 ປາຍແມັດ ປະມານພຽງຄໍເນາະ ປະມານພຽງ ແມ່ນບໍ່? ບໍ່ແມ່ນພຽງຄໍຕິ. ພຽງຄໍ ພຽງຂີ້ແຮ່ ພຽງຂີ້ແຮ່ບໍ່ຈັກເນາະ. ປະມານນັ້ນພີ່ນ້ອງເອີຍ. ນ້ອງເພິ່ນຂຸດຄົນດຽວເດ້ນີ້. ອັນນີ້ໄດ໋. ແມ່ນ ຕັ້ງແຕ່ມື້ເຊົ້າ ທຳໄປແຕ່ມື້ເຊົ້ານີ້. ຍັງອ່ອນຢູ່ບໍ່? ບົນແຂງມັນ ອ່ອນນະບໍ່ຄັບ? ເບິ່ງ ມັນຊິເປັນແບບວ່າ ແມ່ນກໍນະ ມັນເປັນຂີ້ດິນແບບຄືຂີ້ດິນນັ້ນນະ ເຮົາຖົມເຮືອນຫັ້ນນະ. ບໍ່? ມາແລ້ວ ບໍ່ໄດ້ນີ້ເນາະ ຈະໄດ້ຄ່ອຍສ່ວນຂຶ້ນໄປ. ນີ້ມັນຈະເປັນແບບນັ້ນ. ເອົ້າ ມື້ຄືນນີ້ຝົນບໍ່ຕົກບໍ່ຊະ? ມັນຢູ່ບ້ານຕົກໃດ໋. ອໍ ເຈົ້າບໍ່ຄຳຄິດວ່າ ມີແຕ່ລົມວິນໆ ແລ້ວກໍຟ້າຮ້ອງ. ບໍ່ຄຳຄິດວ່າເຮັດຄັກໆວ່າຊັ້ນ. ຄຸມຫ້ອງນ້ຳບ້ານນ້ອງເຕ. ເອົາ ໄດ້ຊະອີ່ຫຼີເດ້ ເນາະ. ພີ່ຕ້ອງພີ່ມານອນບໍ່? ຮະ? ພີ່ເພື່ອນທາງນັ້ນ ມານອນໃຫ້ນ້ອງເພິ່ນຂຸດໄມ້ຕົວນັ້ນ ເນາະ. ນອນຢູ່ ມັນຊິເປັນແບບດິນອັນນັ້ນເດ້ພີ່ນ້ອງເອີຍເນາະ ເປັນດິນ ດິນດາກ ດິນດາກ ດິນດາກເດ້. ແຕ່ນີ້ເຂົາເຈົ້າດຸດເດ້ ເຂົາເຈົ້າດຸດເຮັດສວນອ້ອຍເດ້. ແມ່ນບໍ່? ແລ້ວດິນເກົ່າ ດິນໜ້າເກົ່າມັນໄປໂຮມຢູ່ໝ່ອງ. ໂອ້ ມັນເລິກ ສະແດງວ່າຍັງອີກເຫິງ ເພື່ອຊິພໍ້ດິນແຮ່ເນາະ. ເຜີໆບໍ່ພໍ້ຊ້ຳຈັກເນາະ. ເຜີໆບໍ່ຮອດຊ້ຳບັດນີ້ພີ່ນ້ອງເອີຍ. ໂອ້ ຄລິບຂ້ອຍບໍ່? ບໍ່ພໍ້ກໍ ເບິ່ງເດີ ບໍ່ພໍ້ກໍດີຄືກັນເນາະ. ບໍ່ພໍ້ກໍດີຄືກັນ ບໍ່ພໍ້ກໍດີກັນ ມັນຈັ່ງໄດ້ຂຸດອ່ອນລົງຊີ້ເດ້. ອັນນີ້ບໍ່ ເປີດ ເປີດໃຫ້ເນາະ. ຂຸດແຕ່ລະໝ່ອງບໍ່ໄດ້ ຮະ? ບໍ່ໄດ້ພໍ້ອີ່ແມ່ນຈັກໝ່ອງເນາະ. ບໍ່ ແຕ່ວ່າແຖວນີ້ ສະເພາະເຂດນີ້ບໍ່? ສະເພາະເຂດບ້ານເຮົາເນາະ. ມີ ມັນໜັກເລິກ ມີ 7-8 ແມັດລົງໄປບໍ່? ເປັນນ້ຳກວ່ານັ້ນຈັ່ງວ່າເຫັນ. ເຫັນແລ້ວຈັ່ງວ່າ ເພາະນ້ຳກອກຕົວນີ້ຈັ່ງແດງ ນີ້ມັນຂຸດມັນຫຍັງ ເວົ້າບໍ່ໄດ້ນຳ ມັນຄົນລະໝ່ອງກັນເນາະ. ຄືໃນເຮືອນເກົ່ານີ້ກໍບໍ່ມີ. ບໍ່ມີຫັ້ນກະ ກໍຊິປານດຽວກັນ. ນ້ອງແຕງເພິ່ນໄປແຕ່ເຊົ້າພຸ້ນບໍ່? 8 ໂມງ. 8 ໂມງ ຂີ່ລົດອັນນັ້ນບໍ່? ຂີ່ລົດໄຟໄປ? ຂີ່ລົດບ່າວນີ້ຫວາ ບ່າວນີ້ລືມແລ້ວ. ບ່າວບອດບໍ່? ບ່າວບອດ. ແມ່ນໆ ບ່າວບອດ. ຈື່ຊື່ຍາກເພິ່ນນີ້. ຍາກບໍ່? ບ່າວບອດ ຍາກບໍ່? ບ່າວບອດນະຍາກ. ອ່ະ ລົງມາສັບເບິ່ງດູໃຫ້ເຈົ້າກ່ອນ ຂ້ອຍຊິຊວນຂຶ້ນ. ຊ່ວງແລງຊ່ຳນີ້ແຫຼະພໍດີເນາະ. ບໍ່ຄ່ອຍແນ່ ແຕ່ບ່ອນນີ້ມັນຈະຮົ່ມເດ້ ບ່ອນນ້ອງເພິ່ນນະ. ຂຸດເລິກລົງໄປ ເລິກລົງໄປກໍໄດ້ຮົ່ມເລີຍເດ້ບາດນີ້. ຂຸດດຽວຊິ ດຽວຊິສ່ວນອອກ. ທາງເຮືອນຂອງແມ່ຕູ້ແກ້ວເພິ່ນກໍກຳລັງ ພີ່ນ້ອງເອີຍເນາະ ກຳລັງສ້າງ ເພິ່ນກຳລັງອັນດຳເນີນ ພຸ້ນ ກຳລັງອັນເຮັດອັນໂຄງມັນ ໂຄງຂອງໂຕເຮືອນ. ແຂງຢູ່ເນາະນ້ອງ. ອ່ອນບໍ່ທາງນັ້ນ? ວ່າອ່ອນສຸດໆ. ໂອ້ຍເນາະ ເກັ່ງເນາະ ເກັ່ງນີ້. ເຫັນຂຸດນີ້ມັນຊິຂຸດໄດ້ແຕ່ຕອນເຊົ້າ ເຊົ້າກໍຕ້ອງເຊົ້າດີ ຕອນເຊົ້າກັບຕອນແລງ. ແລງກໍແລງດີ ແລງກໍແລງດີ. ໂອເຄນີ້ ມັນ 3 ໂມງຊະ ແລງດີແມ່ນໄດ້ຂຸດແຕ່ບາດດຽວແລ້ວ. ຄ່ຳແລ້ວບັດນີ້ ບັດພໍເຮົາເຮັດອະດີ ບັດບໍ່ໄດ້ພໍສ່ຳໃດຊັ້ນນະ. ເຮັດຫຍັງກໍທົນບໍ່ທັນເດ້. ເຖິງກວ່າປ້ານຄະນານີ້ເນາະ ກວ່າປ້ານຄະນານີ້ ໝູເນາະ ມັນ ຂຸດງ່າຍເອົາໂລດນີ້ ງ່າຍເອົາ ງ່າຍເອົາເລີຍນີ້. ເປັນນ້ຳພົນຂຸດແນ່ນະ. ໂອ້ ດິນໂພນນີ້ຍັງບໍ່ວິດຢູ່ ດິນໂພນນີ້ ເບິ່ງແຕ່ກີ້ຈະວ່າ ຕອນເພິ່ນຖາງອອກຈະວ່າເປັນຫົວໂພນໃຫຍ່ດີຈັກບໍ່ເນາະ. ໂພນ ໂພນເບິດແລ້ວແຖວນັ້ນນີ້. ໂພນນີ້ ຂ້ອຍວ່າຈະເປັນໂພນປວກນະ. ໂອ້ ແຕ່ກີ້ນ້ອງໂອຍເພິ່ນວ່າມັນເປັນປ່າເປັນຫຍັງ ເພິ່ນຫຼຸດເຮັດສວນອ້ອຍບໍ່? ແມ່ນ. ຮະ ມັນເປັນດົງເດ້ນີ້. ບຶບ ເອົາເດ້. ຄິດວ່າຝົນຊິຮອດບໍ່ຮອດເນາະທາງນີ້ເນາະ ມື້ຄືນນີ້. ຍອດ ເອົາໄປປັ້ນເຮັດເຕົາເນາະ ຄັກເດ້ ຂີ້ດິນນີ້. ຂີ້ດິນນີ້ຖົມເຮືອນນະ. ແມ່ນເດ້ ຄັກຢູ່ ມັນກໍເຖິງດິນອັນນີ້ໄວເນາະ. ແນ່ນອນ ມັນຂຸດເນາະ ດິນດາກໄວ. ຂຸດແລ້ວກໍຄ່ອຍຊວນຂຶ້ນເດີ ບັດນີ້ເດີ. ຄ່ອຍໆ ໃຫ້ລາວເຈື່ອນກ່ອນ ໃຫ້ລາວເຈື່ອນເອົາໄວ້ກ່ອນ. ເອົາຕົວເຄື່ອງເຄິ່ງໜຶ່ງຂອງນ້ອງກ່ອນ. ພໍຂຸດຂອງເພິ່ນກໍໄດ້ ຢ່າວ່າມັນບໍ່ມີຂີ້ດິນ. ເອີ ຂຸດເບຣກໄວ້ເດ້. ຂຸດຕົວນີ້ເປັນເບຣກ. ບໍ່ແຂງຊະວານນີ້ປານໃດເນາະ ໂອ້ຍເນາະ. ຊິເປັນດິນແບບນີ້ໂລດນີ້ເນາະ. ໄດ້ແລ້ວບໍ່? ນັ່ງໆໆໆ ນັ່ງຢູ່ຮົ່ມ ທຳສານຕໍ່. ຂ້ອຍຊິຄ່ອຍເຮັດນັ້ນແຫຼະ ຂ້ອຍກໍໄດ້ ເມື່ອຍຂ້ອຍກໍນັ່ງຢູ່ຮົ່ມນີ້ແຫຼະ. ເຈົ້າ ໂອ້ຍ ນັ້ນນະ ມັນແດດ ມັນແດດປົບເລີຍ. ຂະໜາດ 3 ໂມງເລີຍເນາະ. ຂະໜາດ 3 ໂມງເລີຍເດ້. ເອີ ມັນຮ້ອນພີ່ນ້ອງເອີຍເນາະ. ເອີ ເດີ ຂຸດມື້ເຊົ້ານີ້ມັນບໍ່ໄດ້ມີນ້ຳເຢັນມື້ເຊົ້ານີ້. ມີຫາກໍເບິດໂຮງງານ. ເອີ ຜູ້ໃດຊື້ມາ ເຈົ້າບໍ່? ຊື້ເອງບໍ່? ໂອ້ຍ ເປັນໄປຊື້ເອງເນາະພີ່ນ້ອງ. ມາສວຍແດ່ບໍ່ຈິດນະພີ່ນ້ອງເອີຍເນາະ ກໍໄດ້ຊື້ມາໃຫ້ນ້ອງເພິ່ນຕາມຫຼັງ. ຫາກັນມາແຕ່ອັນນັ້ນບໍ່ ບ້ານສັງແກ້ວບໍ່? ແມ່ນ ມາແຕ່ບ້ານສັງແກ້ວຫັ້ນນະ. ເອີ ວ່າໄດ້ຄຳຕອບ ໄດ້ຄຳຕອບວິດມື້ວັນເສົາ. ມື້ນີ້ວັນຫຍັງມື້ນີ້? ມື້ນີ້ມື້ວັນພຸດ ພຸດ ພະຫັດ ສຸກ ເສົາ ວິດມື້ວັນເສົາ. ເອີ ອີກ 3-4 ມື້ນະ. 3-4 ມື້ເນາະ. ແມ່ນໆ ອີກ 3-4 ມື້ ພີ່ນ້ອງອົດໃຈລໍ. ພໍດີໄດ້ແຫຼະ ເພື່ອເຮົາຂຸດແລ້ວກະເພື່ອມີວຽກນັ້ນວຽກນີ້ຫຼາຍ ຫຼາຍແນວຢູ່ພີ່ນ້ອງເອີຍ. ຫຼາຍແນວຢູ່. ກະດາດໃຫຍ່ ໝາກກະໃຫຍ່. ໂອ້ຍເນາະ ເຂົ້າທ່າແທ້ຕິ. ເໝາະສົມກັບບ່າວສາລີ. ແມ່ນໆ ເນາະ ອາຍຸກັບສົມຈຸກ ກູອົດບໍ່ໄຫວເດ້ຕິ. ອົດບໍ່ໄຫວເດ້ຕິ. ໄປຄົນມັກຍອກເນາະ. ພາກັນຂຸດໄປພີ່ນ້ອງເອີຍເນາະ. ງົວຄືບໍ່ຮ້ອນເນາະ? ຮະ? ງົວຄືບໍ່ຮ້ອນ? ໂອ້ ມັນເວົ້າບໍ່ໄດ້ເດ້ ງົວກໍໄດ້ ເວົ້າບໍ່ໄດ້ເນາະ. ຈົ່ງໃຫ້ບ່າວແສນພ້ອມອີກບໍ່? ຄ່ອຍຂຸດ ເຮົາກໍແມ່ນຊິວ່າຊວນ ແມ່ນຊິວ່າຊວນເບິດເດ້. ປ່ຽນກັນລົງຄົນລະເທື່ອກໍໄດ້. ປ່ຽນກັນຊວນ ເທື່ອກໍໄດ້ ເຈົ້າເປັນຄົນຊວນ. ແບ່ງໜ້າທີ່ເດ້. ເທື່ອກໍໃຜຊວນກໍຊວນ ໃຜຊວນກໍຊວນນີ້ແຫຼະເນາະ. ໝູ່ບໍ່ຊວນ ເຮົາຊວນເອງຕິ. ເຈົ້າບໍ່ຊວນ ຂ້ອຍກໍຊວນ. ມື້ເຊົ້ານີ້ເອົາຂຶ້ນ ອັນ ທັງຂຸດທັງຊວນມື້ເຊົ້ານີ້. ເມື່ອຍກໍເຊົາ ເມື່ອຍກໍເຊົາເມື່ອຍ. ໄຄຢູ່ດອກ ມັນຮົ່ມໄດ້ນີ້. ແມ່ນໆ ເລີ່ມຮົ່ມແລ້ວພີ່ນ້ອງເອີຍນີ້. ຈະໄດ້ຕາເວັນຕ່ຳອີກ. ທີ່ເຮົາຂີ້ຄ້ານຂຶ້ນກໍນັ່ງຢູ່ນີ້. ແມ່ນ ເຢັນເນາະ. ແມ່ນ ນັ່ງຊະເມື່ອຍ ນັ່ງຊະເມື່ອຍພີ່ນ້ອງເອີຍເນາະ. ພຽງຊ່ວງ ມັນກໍພຽງຊ່ວງ. ຊະເມື່ອຍນຳ. ຝົນຕົກວ່າຕອນແລງ. ຕົກແລ້ວ ບໍ່ວ່ານີ້ວ່າ ເອົາ ຄຸຍ ມື້ແລງ FC ພີ່ນ້ອງເອີຍເນາະ ນັ່ງຊະເມື່ອຍກ່ອນ. ໂອເຄ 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 ດຽວຈັກໜ້ອຍຊິຂຶ້ນໄປ. ນັ່ງ ໂອ້ ຢູ່ນີ້ກໍເຢັນຢູ່ເດ້. ເຢັນ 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 ນີ້ ສາມຊາທາງນ້ອງແຕເພິ່ນມາພີ່ນ້ອງເອີຍເນາະ. ນີ້ວ່າຊິໄດ້ໂອ້ລົມກັນອີກ ຖາມໄຖ່ກັນປົກກະຕິຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນມາກໍຖາມ ເປັນຈັ່ງໃດ ໄປກວດໄປເບິ່ງ ເປັນຈັ່ງໃດຫັ້ນນະພີ່ນ້ອງເອີຍ. ໄປກວດໄປເຊັກເບິ່ງນຳແຂ້ງຂາ ມັນເຄືອງບໍ່ ຫຼືວ່າແນວໃດ. ຂຽວ ມັນຊິມີນ້ຳຄຳນັ້ນ. ມີນ້ຳຄຳບໍ່? ເອົາ ມັນເປັນຈັ່ງໃດບໍ່? ເຈົ້າເຫັນ ເອົາເປັນນ້ຳບໍ່ເດີ. ເອົາ ຄືວ່າມັນເຂດຫ້າມຢູ່ ມັນກິນບໍ່? ກິນກໍໄດ້ ບໍ່ກິນກໍໄດ້. ດິນເປັນນ້ຳສ້າງບໍ່? ແມ່ນ. ມັນປຸກ ໄປ ພີ່ນ້ອງຂຶ້ນກ່ອນ. ໃສ່ລະ. ພໍມີວິວ ຫຼືວ່າເຮົາພໍໄປຖ່າຍນັ້ນຖ່າຍນີ້ບໍ່? ຢູ່ໃສນະ? ເອົາ ເພິ່ນວ່າມີບ່ອນນ້ຳຄຳ. ມີໝ່ອງນ້ຳບໍ່? ໄປເດີ ໄປກິນນີ້. ສະບາຍດີ. ສະບາຍດີ. ຂ້ອຍມານັ້ນກ່ອນ ເພິ່ນນ້ອຍໃຈວ່າບໍ່ມີຜູ້ສ້າງນຳ. ແຕ່ວ່ານ້ອຍໃຈແທ້ກໍຊິເອົາເບິ່ງ. ຄືຊິສາກບໍ່? ເນາະ ສາກໄວ້ໃສ່ຕົວນັ້ນບໍ່ບັດນີ້? ແມ່ນ ສາກໃສ່ຕົວນີ້ແລ້ວມັນຈັ່ງໃຊ່. ແມ່ນແຫຼະ ຄັກແນ່ດີເນາະ. ແມ່ນ. ເອົ້າ ຂ້ອຍສາກຂອງເພິ່ນ ຂອງເພິ່ນເປັນເພບາດ. ນີ້ ກໍວ່າຢູ່ແລ້ວ. ຢ່າວ່າມັນດູດໃສ່ຕົວນັ້ນເບິດ ໃສ່ຕົວນັ້ນ. ບໍ່ ບໍ່ແມ່ນ. ມັນສາກພ້ອມກັນບໍ່ໄດ້. ແມ່ນໃຊ່ບໍ່? ແມ່ນ. ໜ່ວຍບັກໃຫຍ່. ສາກເຂົ້າແຕ່ເນາະ ຜູ້ດຽວໄດ້ ສາກສູ່ຂ້ອຍນະ. ເຫັນໂທລະສັບນີ້ ຈະວ່າຊິໄດ້ຢູ່ຈັກ. ເພິ່ນໃຊ້ຖ່າຍບໍ່ໜ່ວຍນີ້? ມີຈັງຫວະເດີ. ຮ້ອນ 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 ພີ່ນ້ອງເອີຍເນາະ. ຄຳວ່າຂອງເພິ່ນຫຼາຍກໍຖອດກ່ອນ. ຮ້ອນແລ້ວຫາກິນນ້ຳເຢັນກ່ອນ ຂ້ອຍກໍໄດ້. ສະເໝີກ່ອນພີ່ນ້ອງເອີຍເນາະ ມັນຮ້ອນເດ້ ຮ້ອນດີ ແມ່ນເດ້. ໄປຈັ່ງໃດ? ຢືມເຈົ້າໜ້ອຍດິ. ນີ້ເຖົ້າ ເຖົ້າ ເຈົ້າ ເອົາ. ເຈາະນີ້ເດ້. ບໍ່. ໂອ້ ບ້ານແມ່ຕູ້ແກ້ວເພິ່ນຫາກະມາມື້ນີ້ບໍ່? ມາເຮັດນຳກັນຊີ້ແຫຼະ ມ່ວນແລ້ວບາດນີ້. ຫຼາຍຄົນ ຫຼາຍຄົນເນາະ. ຫຼາຍຄົນນະ. ໄດ້ຊັ້ນນະ ມັນຊິກ່ຽວໄດ ດຽວຊິໄປນັ້ນນະ ໄປອັບເດດນຳ. ລົງທາງບໍ່? ໂອ້ ຢອກໄດ້ເລີຍຊ່າງຂ້ອຍນະ. ບໍ່. ຢອກໃສ່ຜູ້ສາວກໍໄດ້. ຈັ່ງວ່າ ຢອກໃສ່ຜູ້ສາວກໍໄດ້ເນາະ. ແມ່ນແຫຼະ. ໃຄຢູ່ເດ້ ກັບເມຍເພິ່ນບໍ່ຮູ້. ໂອ້ ແຕ່ເຮົາສອງຄົນນີ້ເດ້. ແມ່ນ ໃຫ້ຂ້າງເປັນຜູ້ສາວ. ພາກັນເຊົາເມື່ອຍກ່ອນພີ່ນ້ອງເອີຍເນາະ ພາກັນເຊົາເມື່ອຍກ່ອນນີ້ເດ້. ນີ້ນະລຸງຜູ້ເອີຍນີ້ ຫຼໍ່ໄດ໋ເນາະ. ຊາຍໂສດຊາຍນອນດຽວ. ລາວເອົາກາດບໍ່? ບໍ່ ຖາມເພິ່ນຢູ່ວ່າບ່ອນ ມັນເປັນພະລານບໍ່ບ່ອນຫັ້ນ? ມີບ່ອນເຮັດຢູ່ເຮັດກິນຢູ່ບໍ່? ຢູ່ໃສນະ ຢູ່ເຂດໃດນະ? ນານີ້ ຄຳບອນບໍ່? ຄຳບອນແມ່ນ. ນີ້ຖືວ່າມັນເປັນຕາແບບວ່າວິວຄັກຢູ່ບໍ່ວະ? ເຈົ້າເຮັດຫຍັງ? ເດ້ ຖາມມັນ ຖາມວ່າຈະໄດ້ ໄປບໍ່? ບໍ່ເລີຍ. ແລ້ວວ່ານ້ຳຄຳເນາະ. ມີນ້ຳຄຳ. ຂ້ອຍຊິວ່າຊິ ເອົາມາເບິ່ງດູ ມັນເປັນຈັ່ງໃດ? ເອົ້າ ມັນເປັນບ່ອນທີ່ວ່າລຶກລັບ ມັນເປັນອາຖັນ. ເອົ້າ ອີ່ຫຼີ ແຕ່ຂ້ອຍມາເຂົ້າໂຮງຮຽນ ແຕ່ກີ້ນະ ແຕ່ກີ້ ແຕ່ຂ້ອຍມາເຂົ້າໂຮງຮຽນ ມ.1 ນະ. ດຽວນີ້ ໂອ້ຍ ຄູອາຈານບໍ່ໃຫ້ໄປນະ. ໄດ້ເປັນຫຍັງດຽວນີ້? ບໍ່. ຕອນນັ້ນຂ້ອຍບໍ່ກ້າລົງໄປຜູ້ດຽວ. ຕະກີ້ເນາະ ມັນເປັນແມ່ນ ມັນເປັນປ່າບໍ່? ອໍ ຕອນນັ້ນເປັນປ່າ ມີຕົ້ນໄມ້ໃຫຍ່ຫັ້ນນະ. ເອີ ເພິ່ນວ່າເປັນຖ້ຳບໍ່? ບ່ອນນ້ຳອອກບໍ່ ນ້ຳບໍ່ເຄີຍບົກຈັກເທື່ອນັ້ນ. ເອີ ຈັກໜ້າແລ້ງໜ້າຝົນ ເຈົ້າບໍ່ຢ້ານບໍ່? ນ້ຳບໍ່ເລິກແຕ່ບໍ່ບົກ. ນ້ອງໂອຍບໍ່ຢ້ານ ບໍ່ຢ້ານເດ້ ລາວເຄີຍໄປຢູ່ຫັ້ນແຖວນັ້ນ. ມັນເປັນໝູ່ບ້ານບໍ່ທາງທີ່ເຂົາ ມັນຈືດມັນຈາງເບິດແລ້ວນະ. ເດ້ ທາງເຂົ້າມັນຢູ່ໂຮງຮຽນປະຖົມຫັ້ນນະ. ເອີ ນີ້ ນີ້ ທາງເຂົ້ານີ້ ນີ້. ເອີ ຢ້ານຄືກັນນີ້ເນາະ ເຂົາວ່າ ຍ່າງລົງໄປນີ້ກໍໄດ້ນີ້. ຮະ ເດີນໄປນີ້ໃກ້ ແຮງໃກ້ບັດນີ້ ໄດ້ ຈັ່ງພາລູກອ້າຍເພິ່ນໄປເດ້. ບໍ່ໄດ້ຢ້ານເຮືອນເດ້ ໝູ່ເວົ້າເປັນບ່ອນອາຖັນເປັນຢ້ານຢູ່ເດ້ເນາະ. ທີ່ນະ ຄືວ່າເປັນບ່ອນຫາຢູ່ຫາກິນ ຊິພານ້ອງໂອຍໄປຫາຢູ່ຫາກິນຫວາ. ໃຜຊິກ້າບັກໝອກບັກໄມ້ກິນໃນຫັ້ນ. ເອີ ຕະກີ້ແບບ ຕອນນັ້ນມີຄົນໃນບ້ານເລີຍ ບັກໄມ້ ບັກຕົ້ນໜຶ່ງແບບ ໄປນອນແລ້ວກໍໂທໄປເລີຍ ວ່າໃຫ້ໄປໃກ້ເລີຍ ເສຍເລີຍ ບໍ່ໄປໃກ້ເລີຍ. ດຽວນີ້ ໂອ້ຍ ເຈົ້າຕັດເລີຍຈົນຊິໝົດລະໄມ້. ປານນັ້ນຍັງບໍ່ຮູ້ວ່າຄັກວ່າຊັ້ນ ຈືດຈາງໝົດແລ້ວນະ. ກູຊິບໍ່ຄັກນຳເດ້ ສະບາຍດີ. ນີ້ລະແມ່ນ ເອີ ຂ້ອຍຊິບໍ່ຄັກນຳເດ້. ເດັກນ້ອຍຍັງລົງໄປຫຼິ້ນໂຍດຢູ່ ໂຍດຢູ່. ມີແຕ່ວ່າຫ້ອງງູເຫຼືອມພຸ້ນແຫຼະ ຍັງບໍ່ຢາກກ້າໄປປານໃດ. ໄປ ມີຫ້ອງງູເຫຼືອມ ເນາະ. ແມ່ນ ມັນເປັນພະລານຫີນນັ້ນນະ ຢູ່ແຄມຫ້ວຍ ເປັນພະລານຫີນໃຫຍ່ ແລ້ວນັ້ນແຫຼະ ມັນຊິເປັນຖ້ຳ. ຄັກເນາະ ກິນນ້ຳເຢັນເນາະ. ສຸດນ້ຳກິນນ້ຳເຢັນຍາມຮ້ອນນີ້ແຫຼະ ຂ້ອຍວ່າ. ເຮັດວຽກເມື່ອຍ ຫາກິນດຸເດ້ ກິນນ້ຳເຢັນນີ້ ກິນດຸ ນະ ກິນບໍ່ອີ່ມ ບໍ່ຢາກອີ່ມຕິ. ແມ່ນ ຕາຂ້ອຍແລ້ວ ກິນຈົນບໍ່ມີໝ່ອງໃສ່ແລ້ວຍັງຢາກຢູ່. ໂອ້ຍ ໂອ້ ທາງນັ້ນກໍໄດ້ເນາະ ແດດກໍບໍ່ຢູ່ເນາະ ທາງນັ້ນກໍ ລຸຍທາງນັ້ນກໍ ພາກັນນັ່ງກ່ອນພີ່ນ້ອງ ສັກມື້ກ່ອນ. ເພິ່ນຢາກເຮັດແລ້ວກ່ອນຍາມດຳນາເດ້ຕິ. ຊ່າງກັບຊາວນາເນາະ ຊ່າງກັບຊາວນາເນາະ. ເວົ້າແລ້ວແຕ່ເຮົາ ຄືກັນແມ່ນ ແນວໃດ ຕອນໜ້າຕອບເນາະ. ເອີ ໄປ ພີ່ນ້ອງເອີຍ ເຮົາກໍໄດ້ ເຮັດເຕັມທີ່ປະມານ 10 ປາຍມື້ເນາະ ເຮັດໃໝ່ເນາະ. ໂອ້ຍ ປະມານນັ້ນແຫຼະ ປະມານນັ້ນແຫຼະ. ບໍ່ດົນດອກ. ເອີ ກໍຢ້ານກ່ອນແຫຼະເວົ້າ ຊ່ວງນີ້ວ່າບໍ່ພ້າວແລ້ວເວົ້າ. ເອີ ຊິໃຫ້ມັນແລ້ວກ່ອນຈະໄປນາ ເນາະ. ອາກາດຮ້ອນ ໂທລະສັບຂ້ອຍຄືຄ້າງຄີງເຂົ້າວ່າ. ເອີ ໄປ ສາ ຈົບຄລິບກ່ອນເນາະ. ສະບາຍດີເດີ ສະບາຍດີ. ເອົານັ້ນເອົາ ໄປ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ຈັກໜ້ອຍຈັ່ງລຸຍຕໍ່ ຈັກໜ້ອຍຈັ່ງຊວນອີກ ພີ່ນ້ອງເອີຍ ຂຸດແລ້ວກໍຊວນອີກ. ໂອເຄ ພີ່ນ້ອງ ສະບາຍດີເດີ.